ກ່ອນອື່ນໝົດ ເຮົາຈະມາສຶກສາຂໍ້ມູນຂອງຄົນເຈັບ. ຄົນເຈັບແມ່ນມີຊື່ວ່າ ພໍ່ມີ ອາຍຸ 52 ປີ ຢູ່ບ້ານຫຼັກເມືອງ ນະຄອນປາກເຊ ແຂວງຈຳປາສັກ ເຂົ້າໂຮງໝໍໄດ້ 5 ມື້ແລ້ວ ໄດ້ຮັບຄຳສັ່ງຈາກທ່ານໝໍໃຫ້ມາແຍ່ທໍ່ກະເພາະ. ຕໍ່ໄປເຮົາຈະເຂົ້າດູວ່າຄົນເຈັບ. ສະບາຍດີພໍ່ ພໍ່ຊື່ຫຍັງເດ້ ອາຍຸຈັກປີ ຢູ່ບ້ານເມືອງໃດ? ລູກມີຊື່ວ່າ ລົດຈະນາເດີ ເປັນພະຍາບານລົງຝຶກງານຢູ່ຕຶກນີ້. ມື້ນີ້ລູກໄດ້ຮັບຄຳສັ່ງຈາກທ່ານໝໍມາແຍ່ທໍ່ກະເພາະໃຫ້ພໍ່ ເນື່ອງຈາກວ່າພໍ່ນັ້ນແມ່ນກິນອາຫານເອງບໍ່ໄດ້ ລູກຈຶ່ງຈະຕ້ອງໃຫ້ສານອາຫານທາງສາຍຢາງ. ຂໍໃຫ້ພໍ່ໃຫ້ຄວາມຮ່ວມມືແດ່ເດີ. ຂໍອະນຸຍາດເດີພໍ່ເດີ. ຕໍ່ໄປເຮົາຈະມາແທກແຕ່ປີກຫວ່າງຫາຕິ່ງຫູ ແຕ່ຕິ່ງຫູຫາກະດູກປີກ. ຕໍ່ໄປເຮົາຈະມາຈັດທ່ານອນໃຫ້ຄົນເຈັບ. ຂະຫຍາດທີ່ລູກແຍ່ໃຫ້ແມ່ນໃຫ້ພໍ່ກັ້ນຫາຍໃຈທາງດັງ ໃຫ້ຫາຍໃຈອອກທາງປາກເດີ. ເມື່ອລູກແຍ່ຮອດຄໍໃຫ້ພໍ່ກືນລົງຕາມຈັງຫວະທີ່ລູກແຍ່ເດີ. ຖ້າພໍ່ເຈັບໃຫ້ບອກລູກເດີ. ເຮົາຈະມາກວດເບິ່ງວ່າເຮົາແຍ່ຮອດທໍ່ກະເພາະໄດ້ຫຼືບໍ່. ຈະມາໃຫ້ອາຫານຄົນເຈັບທາງສາຍຢາ ການໃຫ້ ດຶງສາຍຢາງອອກເອງ. ຕໍ່ໄປເຮົາຈະມາຖອດສາຍຢາງໃຫ້ຄົນເຈັບເນາະ. ຕໍ່ໄປເຮົາຈະບັນທຶກຂໍ້ມູນຂອງຄົນເຈັບ. ຄົນເຈັບມີຊື່ວ່າພໍ່ມີ ອາຍຸ 52 ປີ ຢູ່ບ້ານໃດ ແລ້ວກໍຈະມາບັນທຶກວັນທີທີ່ໃຫ້ ທີ່ແຍ່ ເຈາະກະເພາະ ປະລິມານອາຫານທີ່ໃຫ້ ແລ້ວກໍມື້ຖອດ.